ສະບາຍດີທ່ານຜູ້ຊົມ ແລະ ຜູ້ຟັງທຸກທ່ານ. ຍິນດີຕ້ອນຮັບເຂົ້າສູ່ລາຍການເລົ່າເລື່ອງມ່ວນໆ. ມື້ນີ້ຂ້າພະເຈົ້າຈະພາບັນດາທ່ານມາພົບກັບສອງບັນດິດທີ່ຂຶ້ນຊື່ລືຊາວ່າເປັນຜູ້ທີ່ສະຫຼາດຫຼັກແຫຼມທີ່ສຸດ. ທັງສອງທ່ານຄືການມາພົບກັນລະຫວ່າງຊຽງມຽງ ແລະ ຊຽງຍານ ໃນເລື່ອງທີ່ມີຊື່ວ່າ ລອງປັນຍາ. ກ່ອນຈະເລີ່ມ, ຂ້າພະເຈົ້າຂໍຝາກໃຫ້ທຸກທ່ານຊ່ວຍກົດໄລ, ກົດແຊ, ກົດຕິດຕາມແດ່ເດີ້ ເພື່ອເປັນກຳລັງໃຈໃຫ້ພວກເຮົາສ້າງສັນຜົນງານດີໆແບບນີ້ໄປເລື້ອຍໆ. ເລື່ອງລາວຈະເປັນແນວໃດນັ້ນ, ຂໍເຊີນທຸກທ່ານໄປຕິດຕາມພ້ອມໆກັນເລີຍ. ຕອນທີໜຶ່ງ ການມາເຖິງຂອງຊຽງຍານ. ໃນອະດີດທີ່ດິນແດນອັນອຸດົມສົມບູນ ແຄມຝັ່ງແມ່ນ້ຳຂອງ ທີ່ເຕັມໄປດ້ວຍວັດວາອາຮາມສູງສັກ ເປັນທີ່ຮູ້ຈັກກັນດີໃນນາມເມືອງສີສັດຕະນັດ ເຊິ່ງເປັນເມືອງທີ່ຂຶ້ນຊື່ລືຊາເລື່ອງຄວາມສະຫຼາດຫຼັກແຫຼມຂອງຊຽງມຽງ. ເມື່ອຂ່າວການເປັນຜູ້ມີປັນຍາສາມາດຂອງຊຽງມຽງໄດ້ແຜ່ຂະຫຍາຍໄປທົ່ວ, ໄດ້ມີຊຽງຄົນໜຶ່ງທີ່ຊື່ຊຽງຍານ ຜູ້ມາຈາກເມືອງຫ່າງໄກຢ່າງເມືອງວະລະສີສະກັດ ມາເພື່ອຂໍທ້າປະລອງປັນຍາກັບຊຽງມຽງໂດຍສະເພາະ. ໃນມື້ນັ້ນ, ບັນຍາກາດໃນເມືອງສີສັດຕະນາດເຕັມໄປດ້ວຍຄວາມຕື່ນເຕັ້ນ. ຊາວເມືອງມາເຕົ້າໂຮມກັນຢ່າງຫຼວງຫຼາຍທີ່ລານວັດໃຫຍ່ ເພື່ອເປັນສັກຂີພະຍານການປະລອງປັນຍາຄັ້ງສຳຄັນນີ້. ຊຽງມຽງນຸ່ງຖືຜ້າລາຍແບບງ່າຍໆ, ນັ່ງຍິ້ມຢ່າງສະບາຍຢູ່ກາງວົງ. ສ່ວນຊຽງຍານນຸ່ງຖືເຄື່ອງນຸ່ງທີ່ສະອາດ ແລະ ມີຖົງຢາມໃບໃຫຍ່ສາຍພາຍບ່າ, ເດີນທາງມາພ້ອມກັບລູກສິດສອງສາມຄົນ ທີ່ໃບໜ້າເຕັມໄປດ້ວຍຄວາມໝັ້ນໃຈ. ຕອນທີສອງ ການໂຕ້ວາທີຄັ້ງທຳອິດ. ການປະລອງເລີ່ມຕົ້ນຂຶ້ນດ້ວຍການສົນທະນາກັນເລື່ອງທຳມະຂອງຊີວິດ. ຊຽງຍານເລີ່ມຕົ້ນດ້ວຍການຖາມຄຳຖາມທີ່ຍາກ ແລະ ຊັບຊ້ອນ. ຊຽງຍານ: ທ່ານຊຽງມຽງ, ຕາມຄວາມເຫັນທ່ານແລ້ວ, ສິ່ງໃດເບົາກວ່າເມກ? ຊາວບ້ານຕ່າງກະພິບຕາ, ສັບສົນກັບຄຳຖາມ, ແຕ່ຊຽງມຽງຍັງຄົງຍິ້ມ, ພຽງຫາຍໃຈເຂົ້າເລິກໆ ແລ້ວຕອບຢ່າງສະຫງົບ. ຊຽງມຽງ: ເມກນັ້ນເບົາ, ແຕ່ປັນຍາຂອງຄົນເຮົານັ້ນເບົາກວ່າ. ເພາະປັນຍາສາມາດລ່ອງລອຍໄປໄດ້ໄກ ແລະ ໄວກວ່າເມກທັງປວງ. ຄຳຕອບຂອງຊຽງມຽງເຮັດໃຫ້ຊຽງຍານເຖິງກັບອຶ້ງ, ບໍ່ຄິດວ່າຈະໄດ້ຄຳຕອບທີ່ຄົມຄາຍ ແລະ ລຽບງ່າຍແບບນີ້. ຕອນທີສາມ ເລື່ອງການປ່ຽນແປງທີ່ຕະຫຼົກ. ຊຽງຍານບໍ່ຍອມແພ້ ແລະ ປ່ຽນຫົວຂໍ້ທັນທີ. ຊຽງຍານ: ຖ້າຢ່າງນັ້ນ, ຂໍຖາມອີກຂໍ້ໜຶ່ງ. ຖ້າທ່ານເປັນກະສັດ, ທ່ານຈະຄຸ້ມຄອງປະຊາຊົນແນວໃດ? ຊຽງມຽງຫົວຂວັນນ້ອຍໆ ແລ້ວຕອບດ້ວຍສຽງຂົບຂັນ. ຊຽງມຽງ: ຂ້ອຍບໍ່ເປັນກະສັດ, ແຕ່ຖ້າຂ້ອຍເປັນ, ຂ້ອຍຈະສັ່ງໃຫ້ຊ່າງທຳຜ້າຕັດເສື້ອຜ້າໃຫ້ທຸກຄົນໃສ່ຂະໜາດດຽວກັນ. ໃຜໃສ່ບໍ່ໄດ້ໃຫ້ໄປຂໍໃໝ່. ແນ່ນອນວ່າທຸກຄົນຈະໄດ້ເສື້ອທີ່ເໝາະກັບຕົນເອງ. ເພາະຄົນເຮົາຕ່າງກັນ, ບໍ່ມີວິທີໃດທີ່ຈະຄຸ້ມຄອງຄົນໄດ້ແບບດຽວກັນໝົດ. ຊາວບ້ານຕ່າງພາກັນຫົວຂວັນກັນທົ່ວ, ເພາະເຂົ້າໃຈໃນສິ່ງທີ່ຊຽງມຽງກ່າວ. ຕອນທີສີ່ ຈຸດຈົບທີ່ບໍ່ມີໃຜຍອມໃຜ. ການໂຕ້ວາທີຍັງດຳເນີນຕໍ່ໄປເປັນເວລາຫຼາຍຊົ່ວໂມງ. ບໍ່ວ່າຊຽງຍານຈະໃຊ້ປັນຍາ ແລະ ເຫດຜົນໃດມາຖາມ, ຊຽງມຽງກໍສາມາດຕອບໄດ້ຢ່າງຄົມຄາຍ ແລະ ຕະຫຼົກໃນແບບຂອງລາວ. ສຸດທ້າຍ, ຕ່າງຝ່າຍຕ່າງຍອມຮັບວ່າປັນຍາຂອງອີກຝ່າຍບໍ່ໄດ້ເປັນຮອງກັນ. ຊຽງຍານໄດ້ຍົກມືຂຶ້ນໄຫວ້ຊຽງມຽງຢ່າງໃຫ້ກຽດ. ຊຽງຍານ: ຂ້ານ້ອຍຂໍຍອມຮັບ, ປັນຍາຂອງທ່ານນັ້ນເທົ່າທຽມກັບຂ້ານ້ອຍ. ພວກເຮົາບໍ່ສາມາດແຍກໄດ້ວ່າໃຜດີກວ່າໃຜ, ເພາະຄົນເຮົາຕ່າງກໍມີຄວາມຄິດຄວາມສາມາດເປັນຂອງຕົນເອງ. ຊຽງມຽງຫົວຂວັນແລ້ວຕອບວ່າ, ຖືກຕ້ອງແລ້ວ, ປັນຍາບໍ່ມີວັນສິ້ນສຸດ. ການມາລອງປັນຍາກັນໃນຄັ້ງນີ້, ນອກຈາກຄວາມມ່ວນຊື່ນແລ້ວ, ຍັງເຮັດໃຫ້ເຮົາໄດ້ມິດຕະພາບທີ່ດີຕໍ່ກັນ. ນັ້ນແມ່ນສິ່ງທີ່ສຳຄັນທີ່ສຸດ. ຂອບໃຈທ່ານຜູ້ຊົມ ແລະ ຜູ້ຟັງທຸກຄົນທີ່ຕິດຕາມເລື່ອງລາວຂອງຊຽງມຽງ ແລະ ຊຽງຍານ. ຫວັງວ່າເລື່ອງນີ້ຈະສ້າງຮອຍຍິ້ມ ແລະ ສຽງຫົວໃຫ້ກັບທຸກຄົນໄດ້. ແລ້ວພົບກັນໃໝ່ໃນໂອກາດໜ້າ.